ໂດນຈັກໝັດນະເຮີ້ຍ? ຕີກັບຄົນຕາຍ. ຂອບຄຸນຕາ. ພໍນອນຜູ້ຫຼາຍເນາະ. ເອົາຕອນກິນ ອັນຕອນກິນຊີ້ນດາດມື້ນັ້ນກໍສົກເຂົານີ້ລະ. ກູຈະໄຫ້ລາວອະ. ມື້ກິນຊີ້ນດາດມື້ໃດນະ? ມື້ນັ້ນເດ້. ມື້ຊື້ຊີ້ນດາດມາກິນນະ. ແມ່ເຈົ້າຫັ້ນບໍ? ໂຫດແທ້ອັນນີ້. ດຶກກຸມຕາເລີຍບໍ? ກຸມຕາລາວບໍ່ຊ້ຳແລ້ວບໍນະ? ບໍ່ແລ້ວ ຈະມາລົງມາຄົນບລັອກໃສ່ເຮົາກິນ. ເຫັນບໍ່? ວ່າ ເຄາະໂລດໝາກກະບົກເຈົ້ານະ. ເຄາະແລ້ວກໍຂົ້ວຄັກແທ້ເດ້ນັ້ນ. ຈຸໃຫ້ໃຜນະ? ຮະ? ໃຫ້ເຈົ້າຜ່າແລ້ວກ່ອນ ຂ້ອຍຊິຈຸໃຫ້ດອກ ໄຟບໍ່ຍາກດອກ. ປຶດ ຂ້ອຍວ່າກັນສາກນະ ເບິ່ງຄັກແລ້ວ. ຈະເຮັດຈັກເທື່ອເດີບັດ ຮະ? ຈະໄປ. ນີ້ໝາກກະບົກເລີຍພີ່ນ້ອງ. ດຽວນີ້ຂອງເຮົາ. ຂ້ອຍລືມອີ່ຫຼີບໍ່ຍາວເອີຍ. ເຈົ້າວ່າພິສູດແມ້ວະ. ມັນກະໄຟຫຍັງວ່າຊັ້ນໂຍ. ຂ້ອຍກໍວ່າກະໄຟໜຶ້ງເຂົ້ານີ້ແຫຼະ. ເວົ້າກະໄຟລອຍ. ໝູ່ເວົ້າວ່າໄຟລອຍ ກໍບໍ່ໄດ້ລອຍວ່າ. ຊັ້ນລະບຸ້ມແຫຼະ ພໍແຮງເຈົ້າ. ໂອ້ ຍັງດີ ຍັງດີ ບຸນມີຫຼາຍຢູ່ ບໍ່ຍາວເອີຍ. ບໍ່ໄດ້ ເຈົ້າຢ່າພາຂ້ອຍເຮັດຈັກເທື່ອປານນັ້ນ. ຂີດ ຂີດຢູ່ໃນຕ່ຳໆ. ໄດ້ກົວພີ່ນ້ອງເອີຍ. ມັນເປັນໂທດ. ເອົາ ກາບສະບາຍດີແລ້ວນັ້ນ. ຫັ້ນ ເຫັນບໍ່ ເວົ້າຢູ່. ໂລນແລ້ວ ຂ້ອຍວ່າແລ້ວ. ຊ້ຳເລີຍບາດນີ້. ວັດຍັງແຮງແທ້ນະ. ກະໂພດ ເຫັນວ່າກະໄດ້. ຊ້ຳໃນເລີຍບາດ. ມື້ນີ້ເອັນເຕີຊິນບໍ່ໄດ້ແຈກໃດ ບໍ່ຮັບແຈກເດີ. ຕີຂອງມືຂ້ອຍນະ. ໄວເທົ່າ. ຮະ? ແກ່ນພຸ້ນ. ແກ່ນພຸ້ນບໍ່? ເອົາດີກໍບໍ່ແຕກງ່າຍເວີຍ. ພໍມັນຕິ. ແມ່ນແຕ່ທຳນະ. ເອົ້າ ຜ່າໄດ້ໜ້ອຍ ຍັງຊິມາກິນນຳກັນໄກ່ໂຕນີ້ກໍໄດ້. ບໍ່ໄດ້ ເຫັນວ່າກໍໄດ້. ຜ່າໂລດ. ຫຶ? ຈຸ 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 ຈຸໄດ້ບໍ່? ດຽວຂ້ອຍຊິຫາອັນນັ້ນ ຈຸນີ້ເລີຍບໍ່? ດຽວໃຫ້ມັນໄດ້ຫຼາຍກ່ອນ. ພໍແລ້ວນະ. ພໍດີໄດ້ສາມສີ່ໝາກ. ກັນເມື່ອຍແລ້ວ. ຕົວທັບແມ່ນບໍ່? ຮະ? ທັບຢູ່. ຢູ່ເຮືອນນ້ອງນ້ອຍ ພີ່ນ້ອງ ບໍ່ໂຕນຫາກໍມາຮອດເນາະ. ມາຮອດກໍຊ່ວຍແດ່ພີ່ນ້ອງເອີຍ ຊິຄ່ຳແລ້ວລະ. ຊ່ວຍຕາຍຍັງຕື່ນເດ້ ຄຸມຕື່ນແຕ່ 7 ໂມງຂ້ອຍຕື່ນ. ຂ້ອຍກໍຕື່ນແຕ່ເຊົ້າຄືກັນ. ໂທຫາເຈົ້າຕັ້ງແຕ່ 8 ໂມງ. ຂ້ອຍກໍ ກຳລັງອອກມາ ຕີ 2 ກຳລັງອອກເທົ່າ. ນ້ອຍໄກໄປແລ້ວບໍ່? ເອົ້າ ລືມຄິດຈົນເມື່ອຍເດ້ວ່າ ເມຍອອກໄປປ່ອຍງົວປ່ອຍແບ້ຢູ່ນານະ ບັດບໍ່ມີຜູ້ຢູ່ນຳລູກຊາຍ ກໍຊິວ່າ ກໍເລີຍຖ້າກ່ອນ ຖ້າເມຍເຂົ້າມາຫັ້ນນະ ກໍເລີຍອອກມາ. ໃຊ່ ຂ້ອຍອອກມາກໍ 10 ໂມງໜຶ່ງ. ຂ້ອຍກໍມາຖ້າ. ບໍ່ໄດ້ເດີບັດນີ້ເດີ. ອອກມາແຕ່ໄປເດີບັດນີ້ເດີ. ໄປເລີຍແມ່ນບໍ່? ເຈົ້າຕື່ນໃຫ້ມັນທັນຂ້ອຍກໍແລ້ວກັນ. ໄວໆ ເພາະວ່າທາງບໍ່ໂຕນອອກມາ ຄຳວ່າວັນຈັນ ວັນຮຽນເພິ່ນນີ້ຊິອອກມາແຕ່ເຊົ້າແດ່. ຂ້ອຍສົ່ງຫານ້ອງນິວກໍ 10 ໂມງ. ອ່ານຢູ່ເດ້ ຍົກໂປ້ໃຫ້ຂ້ອຍເດີ. ບໍ່ຕອບ. ຕອບ ຕອບຢູ່. ວ່າກໍໄປຮັບໄອ້ຕູ້ນີ້ເດີ. ຍົກໂປ້ໃສ່ 4 ບ່າຍໂມງເລີຍ. ບໍ່ໄດ້ ບໍ່ໄດ້. ນີ້ແຫຼະ ໜຶ່ງວ່າມັນໄກນຳແຫຼະ ບັດນີ້ອອກມາຊ່ວຍແລ້ວ ຄືວ່າຫັ້ນແຫຼະເນາະ. ແລ້ວພໍດີມາຮອດແກ່ບລັອກມາແຫຼະພີ່ນ້ອງ ເຫັນນ້ອງເພິ່ນເອົາມາ 100 ກ້ອນ ແກ່ມາ. ພີ່ນ້ອງເພິ່ນກໍຖາມຢູ່ເນາະ ເລື່ອງນ້ອງນິວຄຸຍກັບນ້ອງນ້ອຍ ຄືວ່າບໍ່ມ່ວນແທ້ວ່າຊັ້ນ. ອັນນີ້ບໍ່ຕູນບໍ່ຮູ້ນຳນີ້ໄດ໋ ເພາະວ່າຈັກເພິ່ນລົມຫຍັງກັນແລ້ວ ມັນຈັກເພິ່ນຄຸຍຫຍັງກັນຫັ້ນນະ. ບໍ່ຮູ້ເດີ. ອັນນີ້ບໍ່ຕູນບໍ່ຈັກນຳອີ່ຫຼີ ພີ່ນ້ອງ. ບໍ່ຈັກພີ່ນ້ອງ. ນັ້ນ ເອົາອີກແລ້ວ. ເຫັນແຕ່ພີ່ນ້ອງເພິ່ນຄອມເມັນມາບອກນີ້ແຫຼະນີ້ນະ. ເບິ່ງ ຊິໃຫ້ເບິ່ງກ່ອນ ນີ້ເດ້. ຈັກວ່າຂ້ອຍບໍ່ຮູ້ເດ້ໂຕນີ້. ບ່າວຕູນເອີຍ ບອກນ້ອງນິວ ພູດກັບນ້ອງນ້ອຍໃຫ້ດີໆແດ່ວ່າ. ນ້ອງນ້ອຍສົງສານ ຖ້າບ່າວນິວໄມ່ພໍໃຈທຳ ກໍໃຫ້ຄົນອື່ນທຳຫັ້ນນະ ກ່ຽວກັບເລື່ອງຫ້ອງນ້ຳພີ່ນ້ອງ. ທາງບ່າວຕູນບໍ່ຮູ້ນຳອີ່ຫຼີ ຈັກນ້ອງເພິ່ນໄປເວົ້າກັນແນວໃດຫັ້ນນະ ເວລາຖ່າຍຄລິບຖ່າຍຫຍັງຫັ້ນນະ. ເພິ່ນໄປຄຸຍກັນເລີຍ. ຈັກເພິ່ນໄປຄຸຍກັນແນວໃດ ບ່າວຕູນບໍ່ຮູ້ນຳອີ່ຫຼີພີ່ນ້ອງ. ກໍຄືເຫັນເວົ້າກັນປົກກະຕິຢູ່ຕິ. ແມ່ນ. ກໍຊິວ່ານະ ກະເບິ່ງໄປນຳກັນແຫຼະພີ່ນ້ອງເອີຍ ກະກັບເລື່ອງອັນນີ້ ເລື່ອງເງິນທີ່ວ່າມີຢູ່ນະຕອນນີ້ ແຕ່ລະຜູ້ແຕ່ລະຄົນຫັ້ນນະເນາະ ກະເພິ່ນວ່າມັນຄືກະແຈກກະຈາຍແທ້ວ່າຊັ້ນ. ກະມັນກະສົມທົບຄືເວົ້າຫັ້ນແຫຼະພີ່ນ້ອງເອີຍ ແຕ່ກະມັນກະບໍ່ໄດ້ໄປໃສ ມັນກະຍັງຢູ່ນຳເຮົາຄືເກົ່ານີ້ແຫຼະ. ບໍ່ກະແຈກກະຈາຍເດ້ພີ່ນ້ອງ ຜູ້ໃຫຍ່ເພິ່ນສົ່ງມາຄົນລະຄົນ. ແມ່ນ ເພາະວ່າຜູ້ໃຫຍ່ແຕ່ລະເຈົ້າຫັ້ນນະ ຜູ້ໃຫຍ່ທາງບ່າວຍາວນີ້ກະຕ່າງຫາກ ຜູ້ໃຫຍ່ທາງບ່າວຕູນນີ້ຕ່າງຫາກຫັ້ນນະ ຜູ້ໃຫຍ່ທາງນ້ອງເພິ່ນນີ້ກະຕ່າງຫາກ ກໍຊິວ່ານະ ຮ່ວມກັນສົມທົບຫັ້ນນະ ຄົນລະນິດຄົນລະໜ້ອຍ ຜູ້ໃຫຍ່ທາງນ້ອງພັດໄຊກະຕ່າງຫາກ ຈັ່ງຊີ້ນະ. ບ່າວຕູນກໍພໍເຂົ້າໃຈຢູ່ດອກວ່າຢາກໃຫ້ເອົາເງິນນະມາໂຮມກັນ ຢາກໃຫ້ເອົາເງິນນະມາໂຮມກັນ ແລ້ວກໍໃຫ້ໄວ້ຄົນໃດຄົນໜຶ່ງບໍລິຫານ ປະມານນັ້ນແຫຼະ. ບ່າວຕູນກໍພໍຮູ້ຢູ່ ຖາມວ່າໄດ້ບໍ່ ມັນກໍໄດ້ ອັນນີ້ມັນກໍໄດ້ຄືກັນແຫຼະພີ່ນ້ອງເອີຍ ເພາະວ່າທາງບ່າວຕູນແຈ້ງວ່າມີສ່ຳໃດ ພໍໃນສ່ວນໃດ ບ່າວຕູນກໍໄດ້ເບິດ. ເພາະວ່າເຮົາກໍຄຸຍກັນຢູ່ແລ້ວຫັ້ນນະວ່າ ເງິນໝູ່ມີເທົ່າໃດ ຊິຮັບໃນສ່ວນໃດ ຊື້ມາກ່ອນໂລດ. ກະໄພບໍ່ມີເທົ່າຢູ່ໃນນີ້ ຢູ່ຖົງພຸ້ນ ແລ້ວກະຄືທາງບ່າວຕູນນີ້ຊິສົມທົບໃນສ່ວນໃດໄດ້ເບິດຫັ້ນນະ ກໍຊິວ່ານີ້ ກໍບໍ່ຍາກພີ່ນ້ອງ ບໍ່ໄດ້ໄປໃສໄດ້ອອກເນາະ. ຜູ້ໃດຊື້ຫຍັງເບິດເທົ່າໃດເທົ່າໃດກໍແຈ້ງຢູ່ເດ້ ເພາະວ່າມັນ ໃຊ້ກະໄພນະ ຢູ່ພຸ້ນ ຖົງຢູ່ພຸ້ນ. ເພາະວ່າບ່າວຕູນຊື້ເຄື່ອງຊື້ຂອງນີ້ກະມີບິນນຳຫັ້ນນະພີ່ນ້ອງ ວ່າເບິດເທົ່າໃດ. ເອົາ ກໍເບິ່ງນຳກັນເນາະ ດຽວຈັ່ງຄ່ອຍຖາມເພິ່ນ ມາພໍດີນະ ມາພີ້. ເຮີ້ຍ ແຕ່ງແຈ່ວມາກິນສົ້ມວ່າຊັ້ນ. ແຕ່ງແລ້ວ ແຕ່ງແລ້ວບໍ່ແຈ່ວ? ໂອ້ຍ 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 ໝານ້ອຍ ສຳບາຍດີ. ໃຫ້ບອກໄວ້ແຕ່ງແຈ່ວ ນີ້ລະ ແຕ່ງຄລິບລະບັງ ແຕ່ງໂລດແຫຼະ ຊິຂົ້ວໝາກກະບົກເລີຍ. ໂອ້ຍ ເບິດອ້າຍວ່າ ເບິດພໍດີຫຼາຍ ຄຳໂຕເຮັດແນວນະ. ໄປເອົາກະໄພມາໄປ. ກະໄພບໍ່? ເອີ ໄປເອົາກະໄພມາກ່ອນເດີ ກັບຜ້າເດີ ຜ້າ ໄປ ໄປເອົາມາກ່ອນ ຜ້າພ້ອມເດີ. ມີແນວມະຂາມບໍ່ລະ? ມີແຕ່ໝາກ ມີແຕ່ໝາກ ສຸກບໍ່ລົດ ນະ ສຸກ ໂອ້ໂກຍ ພໍດີລະ ຊັ້ນເອົາມາ ນັ່ງຂົ້ວກິນນຳກັນກ່ອນ. ໄກ່ໂຕນີ້ຕັ້ງມຶນນີ້ໜ້ອຍເນາະ ໂພດໂພ ເຫັນວ່າກໍໄດ້ ຢາກແທ້ຢາກວ່າ ໄກ່ບໍ່ມີມາລະຍາດ ໄກ່ບໍ່ມີມາລະຍາດກໍມີເວີຍ ມັນຂີ້ດື້ບໍ່? ກິນໂດຍບໍ່ໄດ້ຮັບອະນຸຍາດນີ້ຕິ. ນີ້ເດ້ ບໍ່ຖືກກັນບໍ່ ອ້າຍວ່າ ຍັງໜ້ອຍຢູ່ ເກັບສີກ ມາບາດນີ້ພໍດີລະ ຊິຖາມເບິ່ງກ່ອນ ເຫັນແຕ່ FC ເພິ່ນຄອມເມັນມາບອກອ້າຍນີ້ ບອກວ່າ ເຈົ້າໄປລົມກັນແນວໃດກັບນ້ອງເພິ່ນ ຄືຈັ່ງວ່ານ້ອງນິວຄືເວົ້າບໍ່ມ່ວນແທ້ກັບນ້ອງນ້ອຍວ່າຊັ້ນ. ໂອ້ ບອກນ້ອງເພິ່ນແດ່ເດີວ່າຊັ້ນ. ທາງບ່າວຕູນບໍ່ຮູ້ນຳເດ້ພີ່ນ້ອງເອີຍ ກໍຈັກນ້ອງເພິ່ນເວລາເພິ່ນນີ້ແຫຼະ ນ້ອງເພິ່ນຖ່າຍຄລິບຖ່າຍຫຍັງກໍລົມກັນ ບໍ່ຮູ້ວ່າແບບໃດຫັ້ນນະ. ໂດຍ ເຫັນອ້າຍເລີຍງົງຫັ້ນນະ ວ່າ ໂດຍ ເພິ່ນຄອມເມັນມາບອກເລີຍວ່າເປັນແບບໃດເດ້ບາດນີ້ວ່າຫັ້ນນະ. ກະມື້ວານນີ້ກະຮູ້ສຶກວ່າຕົວເອງກະວ່າບໍ່ມ່ວນຢູ່ໄດ໋. ກະມັນກະຫຼາຍຢ່າງຢູ່ພີ່ນ້ອງເອີຍ. ກະ ໂອ້ຍ ຊິຕົບ ຊິວ່າຈັ່ງໃດເນາະພີ່ນ້ອງເນາະ ຄັນວ່າຜິດພາດຕົວໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ໂດຍ ວານນີ້ກໍຮູ້ສຶກວ່າຕົວເອງເວົ້າບໍ່ມ່ວນຢູ່ ເພາະວ່າມັນ ກັບພາບອອກມາ ກໍບໍ່ຮູ້ນຳຫັ້ນນະ ທາງນີ້ ເພາະວ່າບາງເທື່ອນັ່ງລົມກັນແຕ່ເຈົ້າເນາະ ໂດຍ ສອງຄົນຫັ້ນນະ. ເອີ ອັນນີ້ ກໍຊິເວົ້າບໍ່ມ່ວນກໍ ແມ່ນ ວ່າແນວໃດ ເພາະອັນເວົ້າງ່າຍໆ ກໍຢາກໃຫ້ພີ່ນ້ອງເຫັນພາບຫັ້ນນະ ໃຫ້ນ້ອງນ້ອຍໄປຂຸດໃຫ້ເບິ່ງ ແລ້ວເຫັນພາບແລ້ວ ບັດນີ້ຊິຂຸດຕໍ່ຫັ້ນນະ. ແລ້ວມັນໄປຈັກລັກສະນະໃດກໍບໍ່ວ່າກັນເນາະ. ມື້ວານນີ້ອ້າຍເວົ້າບໍ່ມ່ວນໃສ່ໂຕບໍ່? ເບິ່ງ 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 ກຳມະການບໍ່? ຮະ? ກຳມະການບໍ່? ແຍກ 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 ເອົາ ໃສ່ສີ ກະເວົ້າມື້ວານນີ້ກະຢາກໃຫ້ອັນນ້ອງນ້ອຍຂຸດໃຫ້ເຫັນພາບ ແລ້ວກະບ່າວນິວລົງໄປຂຸດເນາະ ນ້ອຍເນາະ. ເລື່ອງຂຸດຫ້ອງນ້ຳນີ້ບໍ່? ປະມານນັ້ນ ແມ່ນ. ຄືຊິ ພີ່ນ້ອງກະອາດຈະຟັງມັນກະບໍ່ຢາກມ່ວນປານໃດ ບ່າວນິວກະຂໍໂທດຂໍອະໄພນຳເດີ. ໂດຍ ໂດຍ. ລັກສະນະແບບວ່າ ນ້ອງລົງຂຸດໂລດ ດຽວອ້າຍອັນ ຊິວ່າງ່າຍ ຂຸດ ຂຸດກ່ອນ. ແມ່ນ ແລ້ວເມື່ອຍແລ້ວປ່ຽນກັນ. ແມ່ນ. ປະມານນັ້ນ ກະເປັນເລື່ອງປົກກະຕິຫັ້ນແຫຼະພີ່ນ້ອງເອີຍ ກະບາງເທື່ອບ່າວຕູນກະຍັງປ່ຽນກັນ ບາງເທື່ອນ້ອງເພິ່ນຂຸດກ່ອນ ພໍຂຸດແລ້ວ ພໍນັ້ນແລ້ວກະ ເຮົາກະ ເອັຟຊີເຫັນພາບ ໃນຈຸດໆ ເຮົາກະນັ້ນນະ ຊ່ອຍໆກັນຫັ້ນນະ ກະຖືວ່າແລ້ວເສັດສິ້ນແລ້ວ. ມື້ວານນີ້ບ່າວນິວກະຂຸດເກືອບແລ້ວພຸ້ນແຫຼະ. ກະຈັ່ງໄດ້ ຈົນໄດ້ເອົາອັນ ທໍ່ລົງ ຈົນໄດ້ເອົາທໍ່ລົງອະ. ຈັ່ງໄດ້ເອົາທໍ່ເອົາຫຍັງລົງ. ໂດຍ ເນາະ ຖືວ່າຮ່ວມແຮງຮ່ວມໃຈກັນ ຖືວ່າແລ້ວໄປດ້ວຍດີ ມື້ວານນີ້ກໍໄດ້ ເສັດສິ້ນ ບ່າວນິວກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ ຖ້າວ່າຜິດພາດຈຸດໆໃດໄປກໍເນາະ ບ່າວນິວກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ໂດຍ ເອົາ ກໍບໍ່ເປັນຫຍັງດອກເນາະ ກະຄຸຍກັນ ລົມກັນ ມັນເປັນແນວໃດກໍໄດ້ ກໍບໍ່ໄດ້ມີຫຍັງດອກພີ່ນ້ອງເນາະ ເອົາອອກແມ່ກະໄປນະ. ຕົວນັ້ນມັນແຕກແກ່ນຢູ່ເນາະ ແມ່ນ. ດຽວ ໃຈເຢັນລະ ໄປເອົາເຟືອງພຸ້ນມາ. ບໍ່ມ່ວນ ບໍ່ມ່ວນເດ້ໃຈ ວ່າບໍ່ມ່ວນເດ້ເນາະ. ສຽງຫຼັງເຈົ້າຕິ. ບໍ່ໄດ້ເນາະ ຫວານບໍ່ນາ ໝາກຂາມນະ ໝາກຂາມຕົ້ນນັ້ນເຮົາອັນໄປຂຶ້ນນອນບໍ່? ບໍ່ ຄົນຕົ້ນຫວານ. ຫວານບໍ່ຕົວນີ້ນະ? ຕະຫຼອດຂ້ອຍນະ ກັບນ້ອງນ້ອຍນະ. ໂອ້ຍ ບາງເທື່ອຂ້ອຍກໍສຽງຫຼັງຄືກັນເດ້ຂ້ອຍ. ບໍ່ແມ່ນຫຍັງ ບາງຄັ້ງບາງຄາວ ບາງເທື່ອກະຄືບ່າວຕູນເວົ້າຫັ້ນແຫຼະພີ່ນ້ອງເອີຍ ກະບອກ ກະມີແຕ່ໃນສິ່ງທີ່ມັນດີຫັ້ນແຫຼະ. ກະບອກກະໃຫ້ມັນດີຕໍ່ນ້ອງເພິ່ນຫັ້ນນະ ບາງຄຳ ໃຫ້ເພິ່ນເຫັນພາບໄປຈັ່ງຊັ້ນ. ວ່າແນວໃດມັນບໍ່ດີ ເຮົາກະບອກສອນນ້ອງເພິ່ນຫັ້ນນະ. ນີ້ໃສ່ນີ້. ຢ່າຖຽງ. ໂອ້ ໂອ້ຍ ຫຼັບໄປເດ້ບາດນີ້. ຍັງ ມື້ເດ້ເຂົາເດີ. ນີ້ນາງ ນາງເອົານີ້ ປ່ອງ ມັນສະປອນເຊີນີ້ວາງຂ້າງນະ ພໍໄດ້ຮອງຫັ້ນເດ້ ໄຄກວ່າປະລົງລຸ່ມແລ້ວມັນຊິອັນນັ້ນໂພດ. ອາເກີຍ ນັ້ນແຫຼະ. ໂອ້ຍ ບໍ່ໄດ້ອັນນີ້ ໄດ້ບໍ່? ບໍ່ໄດ້ວາງຄືເກົ່າ. ໃສ ມັນຄືມືດແທ້ ຈັກໜ້ອຍມັນກໍດັບແລ້ວໄຟນັ້ນນະ. ທາງບ້ານບໍ່? ຫວານອີ່ຫຼີ. ພິສູດ ພິສູດເດີ ພິສູດເບິ່ງ ພິສູດເບິ່ງນ້ອງ. ໃຫ້ບໍ່ໄດ້. ຮະ? ເອົາໃນມາ ພິສູດເບິ່ງ. ປານໃດນະ ຫວານນະ. ກາງບໍ່? ກາງ ກາງບໍ່? ຫວານ. ຫວານກາງນີ້ບໍ່? ສົ້ມແດ່ ຫວານແດ່. ວ່າຊິໃຫ້ນ້ອງນ້ອຍຕົວະ ກວນນັ້ນໄດ້ບໍ່ເຫັນ. ໝາກອີບົກນະ ແຊບເນາະ. ພັບນີ້ຫຼັງຕັບໂລດ. ຖືກມືບໍ່? ບັດຊື້ມາອັນອີ່ດີຂ້ວຍນີ້ກໍບໍ່ໄດ້ກິນນະ. ບໍ່ໄດ້ເຫຼືອ ບໍ່ໄດ້ກິນມື້ນັ້ນກໍຈົນໝົດຖົງ. ໂອ້ ຖືກໄປມື້ຂວດອັນເຮືອນອັນນ່າ ນ້ອງຂວັນນະ ໃຫຍ່ ເວົ້າແນວເຈົ້າຊຶງດຶງ ຊຶງດຶງນະ ມັນຍາມມັນຫຼາຍພັດບໍ່ກິນ. ຍາມມັນໜ້ອຍພັດ ຫາກິນ ຢາກຫັ້ນນະ. ເພິ່ນວ່າຊຶງດຶງ ເພິ່ນວ່າ ຊຶງດຶງຄືຫຍັງໜ້ອຍ? ຊຶງດຶງຄືຫຍັງ? ບໍ່ຈັກຊ້ຳບາດນີ້. ບຸນບໍ່ແລງນີ້? ມາຫຼິ້ນບຸນປະ? ມີໝາກປຸ້ງບໍ່? ມີ ມີລຳວົງຍັງມາລົງນັ້ນລະ. ລຳວົງບ້ານເຮົາເອງ. ລຳວົງ ມີໝາກປຸ້ງບໍ່? ມີ ມື້ນີ້ ມື້ນີ້ກໍມີບໍ່? ມີ ມື້ນີ້ກັບມື້ອື່ນເຂົາເລີ່ມແຕ່ແລງວານ. ບໍ່ ບໍ່ໄປດອກ ເສຍເງິນ. ຮະ? ເສຍເງິນ. ເສຍເງິນບໍ່? ກໍແນວມັນແຫຼະເຮີ້ຍ ໄດ້ຊະ. ຈະຂຽນວ່າຈັ່ງໃດເນາະ? ໂຊສີມືໃຫ້ນ້ອງເພິ່ນເບິ່ງໂລດນະ. ໄປສັດກະຕຸ້ນໃຫ້ນ້ອງເພິ່ນແດ່. ນີ້ແຫຼະ ຂ້ອຍຊິເອົາເງິນເຈົ້ານີ້ແຫຼະຊັ້ນ ຂ້ອຍເອງກໍບໍ່ມີເງິນ. ເພື່ອເອົາໃຫ້ນ້ອງເພິ່ນແດ່ຈັກບາດ ເນາະ. ມີແຕ່ພາດກັບພາດຕິ. ບໍ່ພາດໃດ ບໍ່ພາດ ເຊື່ອສີມືໂລດ ບ່າວນິວນີ້ ຍອມຮັບເລີຍແຫຼະນະ. ເອົາດີ ນ້ອງຍັງບໍ່ເຫັນຊື່ ໆ. ແມ່ນໆ. ແຕ່ເຈົ້າເຫັນຊິປັບບັກຊາວເລີຍນະ. ເອົາອີ່ຫຼີ ບາດໜຶ່ງ ບາດສອງຕຳ ສາມເດ້ ຕຸ້ຍ. ບາດສາມລັງປອກ ປອກນີ້ ຊຶກໄມ້ໄດ໋. ກິນຫຍັງກັບມຶງນີ້ ນຳມາຢູ່ເດ້. ຕາຍໜ່ວຍເນາະ ເຂົາບໍ່ໄດ້ຢາກຈະໄດ້ເຮົາກໍໄດ້. ລຸກກັນເລີຍ ບັດນີ້ຄູ່ເພິ່ນຊິເປື່ອຍ. ໂອ້ຍ ໃກ້ບໍ່ໄດ້ ບໍ່ໃກ້. ບໍ່ມີໃຜເຂົ້າບໍ່ມື້ນີ້? ທັງແມ່ເຈົ້າຢູ່ນັ້ນບໍ່? ຢູ່ໃສ? ປ່ຽນກັນບໍ່? ຢູ່ບ້ານບໍ່? ແມ່ຢູ່ບຸນບໍ່? ເພິ່ນຕຸ້ມໂຮມກັນເດ້ພີ່ນ້ອງ ຊິວ່າແນວໃດ? ຍັງບໍ່ໄດ້ສ້າງ. ມື້ວານນີ້ບໍ່? ແມ່ນ. ຄ້າງແລ້ວລາວກະ ບໍ່ຕິແຫຼະ ຊິແຫຼະ ງານບຸນງານສິນບ້ານເມືອງເຮົາ ຜູ້ເຖົ້າຜູ້ໂອເພິ່ນກະ ຕຶກຄະ. ມີມວຍຄູ່ບໍ່? ແມ່ນ. ມື້ວານນີ້ ຕີກັນບໍ່? ສູ່ແມ່ເຈົ້າບໍ່ໄດ້ດອກ ມາມື້ແລງນີ້ແມ່ເຈົ້າໂລດບັດ. ເອີ ຮຽບຮ້ອຍ. ອີພໍ່ລາວໄປອັນນັ້ນແຫຼະ ມີແຕ່ອີແມ່ ມີແຕ່ແມ່ຫັ້ນແຫຼະຕີລາວ. ບໍ່? ພໍ່ລາວໄປອັນນັ້ນແຫຼະ. ພໍ່ນ້ອງນ້ອຍໂດນຕີ. ເອີ ໂດນຈັກໝັດນະເຮີ້ຍ? ໂດນຕີກັບຄົນຕາຍ. ຂອບຄຸນຕາ. ພໍນອນທຸກຫຼາຍ. ເອົາຕອນກິນຊີ້ນດາດມື້ນັ້ນກໍສົກເຂົານີ້ລະ ກູຈະໄຫ້ລາວອະ. ເອີ ມື້ກິນຊີ້ນດາດມື້ໃດນະ? ມື້ນັ້ນເດ້. ມື້ຊື້ຊີ້ນດາດມາກິນນະ. ແມ່ເຈົ້າຫັ້ນບໍ່? ໂຫດແທ້ອັນນີ້. ດຶກກຸມຕາເລີຍບໍ່? ກຸມຕາລາວບໍ່ຊ້ຳແລ້ວບໍ່ນະ? ບໍ່ແລ້ວ ຈະມາລົງຫົວຄົນບລັອກໃສ່ເຮົາກິນ. ລາວຍັງບໍ່ຊ້ຳ. ເອີ ເປັນງານພີ່ນ້ອງ ແລ້ວອັນທາງພໍ່ນ້ອງນ້ອຍເພິ່ນກໍເມືອຊ່ອຍງານຊ່ອຍການແຫຼະ ແລ້ວກໍກັນ ມື້ແລງກ່ອນຂ້ອຍຊິເມືອດິ ກໍແນ່ນອນລະ ເພາະວ່າມັນເປັນງານຮ່ວມກັນຫັ້ນນະ ແລ້ວກໍງານສ່ວນລວມ ກະກຽມນູ້ນນັ້ນ ແລ້ວກໍໝູ່ຄູ່ກະມີກິນມີຫຍັງ ກໍດື່ມເປັນທຳມະດາແຫຼະ ກໍທົ່ວໄປເນາະ. ລາວເລີຍເມົາມື້ວານນີ້ ທາງພໍ່ນ້ອງນ້ອຍເພິ່ນກໍມາຮອດ ເພາະວ່າແມ່ຮ້າຍ ກໍບໍ່ໄປໃສດອກ. ເມຍຮ້າຍ. ບໍ່ ຢູ່ນີ້ລະ. ໃສ່ວາງມວຍກັນວ່າຊັ້ນ ໃສ່ຄຸມຕາກັນວ່າຊັ້ນ. ເປັນບຸນເນາະ. ເອົາໄປເປັນບຸນເນາະ. ເຂົ້າແລ້ວບໍ່ມື້ນີ້? ໄດ້ຫຍັງກິນມື້ນີ້? ຍັງບໍ່ມີ ເຂົ້າທ່ຽງນີ້ໄດ໋. ມາຂາໄກ່ກິນ. ຂາໄກ່ບໍ່? ໄປຂາໄກ່ປະ. ຕົ້ມຊະນະຕົວນີ້ລະ. ເອີ ຈັ່ງໃດກໍແດງແຫຼະຊ່ອງນະ. ບໍ່ ຢ່າລະຊະ. ເອີ ຄິດຢ້ານຢູ່ເດ້ ວ່າເພິ່ນວ່າອັນນີ້ກໍໄດ້ພີ່ນ້ອງເນາະ. ອ່ະ ພໍດີດຽວເອົາໝາກແຕງນີ້ແຫຼະ ພໍໄດ້ຕຳສູ່ກັນກິນ. ເອີ ຖ້າກິນໝາກແຕງນ້ອງນ້ອຍກໍນານອອກຫຼອກອອກໝາກຄືກະເດຍ ກໍຊິວ່ານີ້. ໂອ້ ມື້ວານນີ້ກໍບໍ່ໄດ້ຫ່ຽວເດີ ຊິບອກໃຫ້ ຕຳ. ໂອ້ ຄວັນເທີເລີຍເນາະ ຫິວພໍແລ້ວນະເຮີ້ຍ. ພໍຍັງເນາະ ຂວດຢູ່. ພໍແລ້ວ ໂຕໄປແມ. ໄປກໍໄປຊິເອົາ. ໂອ້ ແລ້ວເຮົາຊິກິນບາດ ເນາະ ເຮັດໄດ້ຊະເນາະ ໝູໄລ່ເຮົາແຫຼະ. ແມ່ມາຂາດທຸກອັນ. ເອົາ ຄືເກົ່າ ແຊບຄືເກົ່າຫັ້ນແຫຼະ. ໂດຍ ຄວັນ. ເອີ ນີ້ເດ້ ມາພີ້ແຫຼະຫຼາຍ. ກຸ້ມຢູ່ພີ້ແຫຼະ ນີ້. ມີໃຜມາຫາມື້ນີ້? ມຶງນີ້ເຖົ້າ. ໂອ້ຍ ຄັກອີ່ຫຼີເນາະ. ໃຜເຂົ້າມາມື້ນີ້? ບ່າວພອນໄຊ ບ່າວພັດໄຊ. ບໍ່ແມ່ນດຽວກັນບໍ່? ມວຍຄົນດຽວກັນບໍ່? ບ່າວໄລ່ຫັ້ນນະ. ໂອ້ຍ ເອີ ແລ້ວກະບາບີ້ ແລ້ວກະລຸງ ຫຶ? ລຸງຫຍັງກໍວ່າ ເພີ່ມ ລຸງເພີ່ມ. ໂອ້ ແລ້ວກະບ່າວຫຍັງ ບ່າວ ບ່າວບຸນ. ແມ່ນແຫຼະ ບ່າວບຸນ. ແມ່ນແຫຼະ. ຂະໜາດຂ້ອຍ ຂະໜາດນັ້ນຂ້ອຍຍັງຮູ້ເບິດເລີຍ. ເອີ ກັບວ່າລຸງເພີ່ມນີ້ມາກັບບ່າວບຸນ ມາພາກິນເຂົ້າໃຫ້. ບໍ່ ເຂົ້າຢູ່ໃສ? ເພິ່ນມາ ເພິ່ນເຮັດຫຍັງ? ບໍ່ມີ. ເພິ່ນມາເພິ່ນເຮັດ ພາກິນເຂົ້າ. ເພິ່ນມາເພິ່ນເຮັດອັນໃດ? ເພິ່ນມາແຈ້ງຂ່າວດີບໍ່? ບໍ່. ມາແຈ້ງຂ່າວດີເພີ່ມຕື່ມບໍ່? ບໍ່. ບໍ່. ຈ້າງກໍບໍ່ມີ. ມາຢ້ຽມມາຢາມບໍ່? ຊິເອົາຈັກຫ້ອງ? ຫ້ອງໜຶ່ງນະ ອາບເນາະ ຢູ່ໃນຫັ້ນ. ສ່ຳຊິເຕັ້ນ. ໂອ້ຍ ເປີດເພງເນາະ. ເຕັ້ນຫຍັງ? ເຕັ້ນ ເຕັ້ນໃນຫ້ອງນ້ຳນະ. ແມ່ນ. ເມືອບໍ່? ເມືອບໍ່? ເອີ ເມືອ. ເມືອບໍ່ຕູນ? ຮະ? ເຂົ້າບ້ານນາແພກປະ? ເຂົ້າບ້ານນາແພກ ຢາກໄປເຫັນຢູ່ຂ້ອຍນະ. ເພາະວ່າຢາກໄປເບິ່ງງານເປັນຈັ່ງໃດ. ໜຶ່ງມານີ້ ຄຳວ່າຂ້ອຍໄດ້ມີໂອກາດເຂົ້າບ້ານນ້ອງເພິ່ນນະ ຊິໃຫ້ນ້ອງເພິ່ນພາໄປເບິ່ງເຮືອນດຽວນີ້ ເນາະ. ຢາກເມືອຢູ່ຫາກະບຸນຄືກັນ. FC ເພິ່ນກໍຢາກເຫັນຄືກັນຫັ້ນນະ. ຢາກເມືອຢູ່ບຸນ ຢາກເມືອເລາະຢູ່. ເມືອເລາະບຸນ ເພາະວ່າເຫັນແຕ່ ແຕ່ບໍ່ໄດ້ມີເງິນໃຫ້ໃດ໋. ນີ້ເອົາອ້າຍນີ້ ອ້າຍນະ ມີແຕ່ເອົານຳອ້າຍເລີຍ. ອ້າຍວ່າປານອ້າຍຊິມີເງິນ. ຜູ້ບ່າວຕົວ ເອີ ພຸ້ນແຫຼະ ຂໍນຳຜູ້ບ່າວພຸ້ນແຫຼະ. ບໍ່ວ່າ ຂີ້ ພັນໜຶ່ງຍັງບໍ່ໃຫ້ລາວ. ໄດ້ຢູ່ດອກ 10-20 ພັນ. ໄດ້ຢູ່ໂຕນີ້ ກຳໄລກວ່ານະ ບໍ່ໄດ້ຫຼາຍ. ຍອມຕິ? ຍອມແຫຼະ ບໍ່ໄດ້ຕົວະໂຕນີ້. ບໍ່ຕົວະບໍ່? ບໍ່ຕົວະ 10-20 ພັນນີ້ໃຫ້ຢູ່. ໃຫ້ຢູ່ຕິ? ໄດ້ຢູ່. ເຂົາເລີ່ມແຕ່ມື້ວານ. ບຸນບໍ່? ແມ່ນ. ເພິ່ນມາທອດກະຖິນ ທອດປະປານີ້ແຫຼະພີ່ນ້ອງ. ດຽວຂ້ອຍ ຂົວ ກໍຊິວ່ານີ້ເນາະ ກໍເລີຍຈອຍວິດນີ້ກໍແມ່ນບຸນອີກເດ້ນີ້ເນາະ ບຸນເດືອນ ເດືອນສາມ ບຸນເດືອນສາມບັດນີ້ເນາະ. ບຸນເດືອນສາມບໍ່ບັດນີ້? ແມ່ນ. ຄົນລະຢ່າງບໍ່ເຖົ້າ? ຄົນລະຢ່າງເດ້ເອີຍ. ບຸນເດືອນສາມກັບບຸນຂອງເຂົານະ. ອັນກະນັ້ນແຫຼະ ອັນດຽວກັນນະ ແຕ່ວ່າແທ້ຈິງມັນກະ ເພິ່ນກະຊິເອົາໄລ່ເລ່ຍກັນພ້ອມກັນກັບບ້ານເຮົານີ້ບໍ່ຈັກແຫຼະ ແຕ່ວ່າ ບ້ານເຮົານີ້ບຸນຫຍັງເຮີ້ຍບັດນີ້? ເບິດແລ້ວບໍ່? ບ້ານເຮົານັ້ນບໍ່? ຕໍ່ໄປນີ້ກະຊິມີຫຍັງ? ບຸນສົງການ ບຸນ ນະ ບຸນສົງການ. ເອົ້າ ກໍບຸນສົງການດິນນ້ຳ ເບິດລຳນາບັດນີ້. ເອີ ບໍ່ ກະຄຳແມ່ນ ຖ້າວ່າບ້ານເຮົາເພິ່ນບໍ່ໄດ້ເອົາບຸນໃຫຍ່ ແມ່ນບຸນ ຖ້າວ່າເພິ່ນບໍ່ເຮັດນະ ແມ່ນວິດສົງການກໍແມ່ນ ດຳນາ ຕົກໄຮ່ໄຖນາແລ້ວບາດນີ້. ແຕ່ເພິ່ນຕ້ອງເຮັດ ເພາະວ່າເພິ່ນຢາກໄດ້ອັນເງິນ ອັນນ່າ ເຮັດທາງເດ້. ງົບອັນນັ້ນບໍ່? ຫາງົບເຂົ້າເຮັດສ້າງທາງນັ້ນບໍ່? ກໍຟັງເບິ່ງ. ໝັ້ນໃຈເພິ່ນຕ້ອງເຮັດ. ເພາະວ່າປີທີ່ແລ້ວນີ້ ບ້ານເຮົາມັນກໍເຮັດເດ້. ເພິ່ນໄດ້ຫຼາຍເຕີບເດ້. ກໍຊິວ່າ ອັນນີ້ກໍຄືເຫັນຫຼາຍເຕີບເນາະ. ໃນບ້ານນ້ອຍຍັງບໍ່ທັນໄດ້ລົງມືຢູ່. ກໍຊິເຮັດສູດດຽວກັນນັ້ນແຫຼະ ສັ່ງຕົວນັ້ນມາ. ເພາະວ່າເພິ່ນກໍຕ້ອງອາໄສຈາກງານນີ້ແຫຼະພີ່ນ້ອງ ໃສ່ຈາກນັ້ນນະ ເປັນກອງກາງ ທຶນສ່ວນລວມ. ເຂົ້າມາລະໄດ້ ແລ້ວກໍແມ່ນເຮັດສ້າງທາງ ປູຄອນກຣີດນັ້ນນະພີ່ນ້ອງ ໃນບ້ານ. ເທເຖົ້າ ເທ ເທໄປນະ ເທໂລດ. ເທນະ ມັນຈັ່ງບໍ່ຮ້ອນ. ມັນເປື້ອນຂີ້ດິນນະ. ໂອ້ ຂວາມໝໍ້ ຂອງກົ້ນກັບລອບ. ເອີ ແຕ່ຂີ້ດິນບາດນີ້ ມັນຈັ່ງຄັກແນວນັ້ນແຫຼະ. ເຊື້ອໂລກບໍ່ທຳງານດອກ ມັນຮ້ອນຢູ່. ນະ ແມ່ນ ມັນຍັງສູ້ບໍ່ໄດ້ຕິ. ນະ ຖ້າມັນເຢັນນີ້ຢ້ານຢູ່ ຄືເວົ້າຫັ້ນແຫຼະ. ບໍ່ເຮັດຫຍັງດອກພີ່ນ້ອງເອີຍ ນັ່ງບ້ວນໃນໝາກຂາມນີ້ແຫຼະ ບ່າວຕູນວ່າ. ຫຍ້ຳນຳເພິ່ນກ່ອນ ຊັ້ນກໍເວົ້ານັ້ນນະ ເປັນຕາແຊບຢູ່ເດ້. ງາມມັນ ຊ່ວງມັນລະດູມັນ. ເຈົ້າໜ້ອຍກໍໝາກມ່ວງເດ້ນີ້ ຕົ້ນນາເຈົ້ານະອອກດອກແລ້ວ. ບໍ່ມີດອກ ບໍ່ມີ. ປີນີ້ອາດຈະໜ້ອຍ ປີນີ້ ວ່າຢູ່ ປີໜ້າຫຼາຍ. ເຈົ້າຄືຮູ້? ອ່ະ ປີນີ້ມັນບໍ່ເປັນໝາກເລີຍ. ຝົນບໍ່ດີປີນີ້. ແມ່ນບໍ່? ໃຊ່ໆ ໃຫ້ ມັນເຂົ້ານະ. ຈີ່ໆ ຕິ ເພິ່ນເຮັດຕິ. ຍັງມີແນວກິນຢູ່. ແຕງເດ້ ຕຳ ຕຳບັກແຕງ. ເຈົ້າລະຕຳ ມັນຈັ່ງແຊບ. ສົ້ມມົດແດງ. ອ່ະ ເຮັດແຊບເລີຍ ລະເຮັດແຊບເລີຍ. ແມ່ນເນາະ. ແມ່ນ ເອົາໄປສັບອ່ະ. ໄປຊະ ໄປ. ໄປ ໃສ່ໄວ້ຢູ່ກິນຊະ. ບໍ່ ຈະຈົບ. ຈົບເລີຍ ຈົບແລ້ວ ດຳດາແລ້ວນີ້. ຍາມໝູ່ຢາກເຂົ້າຢາກນ້ຳ ແມ່ນນ້ອງເພິ່ນຢາກກິນເຂົ້າ. ໄປ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງເນາະ. ກະບໍ່ມີຫຍັງຫຼາຍພີ່ນ້ອງ ກະຢ້ຽມຢາມຖາມຂ່າວນ້ອງເພິ່ນນີ້ແຫຼະ ແຕ່ລະມື້ ກະຢູ່ໃນຊ່ວງນີ້ກະແມ່ນດຳເນີນການເລື່ອງເຮັດຫ້ອງນ້ຳ. ກະຖາມວ່າງົບຍັງຂາດບໍ່ ກະຍັງຂາດຫຼາຍຢູ່. ຈັກອັນໃດຊິຄ່າຊ່າງແດ່ ນູ່ນນີ້ນັ້ນແດ່ ກະຍັງຫຼາຍຢູ່ພີ່ນ້ອງເນາະ. ເອົາ ກະມີແຕ່ວ່າຝາກຄືເກົ່າຫັ້ນແຫຼະ ບ່າວຕູນກະໄດ້ເນາະ ຢາກຮ່ວມສົມທົບຊ່ອຍກັນຄົນລະນິດຄົນລະໜ້ອຍ ກະສາມາດຕິດຕໍ່ມາເດີພີ່ນ້ອງເດີ ຕິດຕໍ່ມາໄດ້ທັງບ່າວຕູນ ທັງບ່າວຍາວ ນ້ອງນິວ ຫຼາຍຜູ້ຫຼາຍຄົນ ທັງທີມງານ ໃຜກະແລ້ວແຕ່ໄດ້ເບິດ. ຊ່ອຍກັນຄົນລະ 10 ເນາະ ເພື່ອໃຫ້ມັນແລ້ວມັນທົ່ວພີ່ນ້ອງເອີຍ. ສຳຄັນແຫຼະເລື່ອງຫ້ອງນ້ຳຫ້ອງໃນນີ້ກະໄດ້ເນາະ. ຢູ່ດີມີແຮງພີ່ນ້ອງເອີຍ ຂອບຄຸນຂອບຄຸນຫຼາຍໆ ສະບາຍດີເດີພີ່ນ້ອງເດີເນາະ. ຕຳລົດມາຫາມັນມົດແດງຫຼາຍ ຕຳແຊບໄດ້ນະ ຊັ້ນກະໃສ່ສົ້ມໝາກຂາມເດີ ບໍ່ຍາກເດີ. ຂາມສຸກເນາະ ດຽວປະ ຂາມສຸກໃສ່ລົດນະ. ໄປໆ ຄັກຄືຈັ່ງນີ້. ໝໍ້ເດ້ບາດ. ໄປພີ່ນ້ອງເອີຍ.